ຂ່າວນາງງາມຫວຽດນາມທີ່ວ່າເປັນອະດີດ Miss Grand International ປີ 2021 ຖືກຈັບກຸມໃນຂໍ້ຫາສໍ້ໂກງລູກຄ້າ ແລະກະກຳລັງເປັນກະແສເປັນຂ່າວດັງໄປທົ່ວບັນດາປະເທດອາຊຽນ. Time to share. D Plus ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share ເນາະ. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄືກ່ຽວຂ້ອງກັບຂ່າວຂອງນາງງາມຫວຽດນາມທີ່ວ່າເກີດຂຶ້ນໃນຊ່ວງນີ້ ຖືວ່າໂດ່ງດັງເນາະ, ເຊິ່ງວ່າເປັນອະດີດຜູ້ເຂົ້າປະກວດ Miss Grand International ປີ 2021 ແລະກະຊະນະໃນປີນັ້ນເນາະ, ຖືວ່າໂດ່ງດັງໃນຂອບເຂດປະເທດອາຊຽນເຮົາ ແລະກະປະເທດອື່ນໆເນາະ, ຖືວ່າໂດ່ງດັງໃນຊ່ວງປີ 2021. ຫຼັງຈາກນັ້ນເນາະ ຜູ້ກ່ຽວກໍໄດ້ຜັນໂຕມາເປັນນັກທຸລະກິດໃນການຜະລິດອາຫານເສີມຕ່າງໆ, ໃນການຣີວິວສິນຄ້າ, ໃນການຂາຍສິນຄ້າ ດ້ວຍການໃຊ້ຊື່ສຽງ ແລະກະໜ້າຕາຂອງຕົນເອງທີ່ມີໃນສັງຄົມ ໃນການເຄື່ອນໄຫວເຮັດທຸລະກິດເນາະ, ແຕ່ວ່າມາຮອດປັດຈຸບັນໄດ້ຖືກຈັບເປັນທີ່ຮຽບຮ້ອຍໃນຂໍ້ຫາສໍ້ໂກງປະຊາຊົນ. ສຳນັກຂ່າວ Báo Sài Gòn ເນາະ ຂອງຫວຽດນາມເນາະ ໄດ້ລາຍງານໃນວັນທີ 20 ພຶດສະພາ ປີ 2025 ຕຳຫຼວດສອບສວນຂອງກະຊວງຄວາມໝັ້ນຄົງຂອງຫວຽດນາມ ອອກໝາຍຈັບນາງ ຫງວຽນ ທຸກ ທຸຍ ຕຽນ ເນາະ, ເຊິ່ງວ່ານາງງາມຫວຽດນາມທີ່ວ່າໄດ້ຕຳແໜ່ງ Miss Grand International ປີ 2021 ໃນຂໍ້ຫາມີສ່ວນຮ່ວມໃນການຜະລິດ ແລະກະຫຼອກລວງຜູ້ບໍລິໂພກ ຫຼັງຈາກໂຄສະນາອາຫານເສີມໄຟເບີ Kera Vegetable Candy. ຕາມການລາຍງານຂອງກະຊວງຄວາມໝັ້ນຄົງຂອງຫວຽດນາມໃຫ້ຮູ້ວ່າເນາະ ຫງວຽນ ທຸກ ທຸຍ ຕຽນ ນີ້ ເປັນຜູ້ສົມຮູ້ຮ່ວມຄິດໃນການສໍ້ໂກງຂອງລູກຄ້າ ແລະກະຮ່ວມກັບຈຳເລີຍອີກຈາກບໍລິສັດເນາະ GM Road Group Joint Stock ເນາະ. ຈາກນີ້ຍັງຈະໄດ້ດຳເນີນຄະດີກັບຜູ້ທີ່ວ່າຖືຫຸ້ນອີກຈຳນວນສີ່ຄົນ ເປັນແກນນຳຂອງບໍລິສັດ Asia Life Joint Stock Company. ຈາກການສືບສວນພົບວ່າ ຕຽນເນາະ ນາງງາມຫວຽດນາມນີ້ຖືຫຸ້ນຢູ່ໃນບໍລິສັດດັ່ງກ່າວ 30% ໃນບໍລິສັດທີ່ວ່າຜະລິດຂະໜົມທີ່ອ້າງວ່າເປັນອາຫານເສີມ ກໍຄື Curly Vegetable Candy ພ້ອມກັບຜູ້ຮ່ວມທຸລະກິດອີກສອງຄົນ ກໍຄື ຫງວຽນ ທີ ທາຍ ຮາງ ແລະກະ ຟາມ ກວາງລິງ ເນາະ ທີ່ວ່າຖືກຈັບໃນເດືອນກຸມພາ ຂໍອະໄພ ໃນເດືອນເມສາທີ່ຜ່ານມາ. ຢ່າງໃດກໍຕາມ, ຈາກການກວດສອບພົບວ່າຜະລິດຕະພັນດັ່ງກ່າວມີຜົງຜັກໜ້ອຍກວ່າ 1% ເນາະ, ກໍຄືຜົງຜັກແທ້ໆນະ ໜ້ອຍກວ່າ 1% ແລ້ວກໍມີສານຊໍບິທໍ ກໍຄືສູງເຖິງ 35% ເຊິ່ງວ່າເປັນສານທີ່ໃຫ້ຄວາມຫວານທີ່ອອກລິດເປັນຢາລະບາຍ ກໍຄືຢາຖ່າຍ, ແຕ່ບໍ່ມີການລະບຸໄວ້ໃນສະຫຼາກຂອງກ່ອງຜະລິດຕະພັນດັ່ງກ່າວ. ຕຳຫຼວດລະບຸວ່າການເຄື່ອນໄຫວດັ່ງກ່າວເປັນສ່ວນໜຶ່ງຂອງຂະບວນການທີ່ກ່ຽວຂ້ອງກັບການຜະລິດຕະພັນອາຫານປອມ ແລະກະຫຼອກລວງລູກຄ້າ. ນອກຈາກນັ້ນ, ຕຳຫຼວດຍັງໄດ້ດຳເນີນຄະດີກັບບໍລິສັດ Asia Life Joint Stock Company ແລະກະ GM Ross Group Joint Stock Company ເນາະ, ຂໍ້ຫາກໍຄືຜະລິດອາຫານເສີມທີ່ເປັນຂອງປອມ. ນີ້ຖືວ່າເປັນຂ່າວທີ່ດັງເນາະ ລະດັບນານາຊາດກໍວ່າໄດ້, ເພາະວ່າຕອນນີ້ດັງໄປທົ່ວອາຊຽນ, ເພາະວ່າຫຼາຍປະເທດມີການນຳສະເໜີຂ່າວນີ້ອອກໄປ, ເພາະວ່າສ່ວນໜຶ່ງກໍມາຈາກເວທີຂອງ Miss Grand International ເພາະວ່າເປັນເວທີໃຫຍ່ຂອງປະເທດໄທ ທີ່ວ່າມີການເຊີນນາງງາມຈາກຫຼາກຫຼາຍປະເທດທີ່ວ່າມາເຂົ້າຮ່ວມເນາະ, ບໍ່ສະເພາະແຕ່ໃນອາຊຽນ, ແຕ່ວ່າປະເທດອື່ນໆກໍມາຮ່ວມເຊັ່ນດຽວກັນ. ສະນັ້ນຈຶ່ງເຮັດໃຫ້ນາງງາມຄົນດັ່ງກ່າວທີ່ວ່າໄດ້ຊະນະເລີດໃນປີ 2021 ກໍຄື Miss Grand International ຈຶ່ງເປັນທີ່ຮູ້ຈັກໄປເປັນໃນວົງກວ້າງ. ພໍມາເກີດຂ່າວຊາວແບບນີ້ ກໍເລີຍວ່າເຮັດໃຫ້ເປັນທີ່ສົນໃຈ ແລະກໍມີການນຳສະເໜີຂ່າວໃນເກືອບທຸກປະເທດໃນອາຊຽນ, ບໍ່ວ່າຈະເປັນລາວ, ເປັນຫວຽດນາມເອງ ແລະກໍເປັນກຳປູເຈຍ, ເປັນໄທ ແລະກໍມາເລ ຫຍັງຕ່າງໆ ເຂົາເຈົ້າກໍນຳສະເໜີຂ່າວນີ້ເຊັ່ນດຽວກັນ. ເຊິ່ງວ່າຂ້າພະເຈົ້າໄດ້ເຂົ້າໄປເຊັກເບິ່ງຮຽບຮ້ອຍເນາະ, ກໍຄືນຳສະເໜີຄືກັນໝົດ, ເພາະວ່າໃນແຕ່ລະປະເທດກໍຈະມີແຟນນາງງາມທີ່ຕິດຕາມຜູ້ກ່ຽວຢູ່, ກໍເລີຍວ່າໄດ້ຮັບຄວາມສົນໃຈ ແລະກໍຂ່າວນີ້ກໍໂດ່ງດັງຂຶ້ນມາຢ່າງໄວເນາະ. ຂ່າວຄົນດັງທີ່ວ່າມີຊື່ສຽງສໍ້ໂກງປະຊາຊົນນີ້ ມັນມີໃນທຸກປະເທດເນາະ, ບໍ່ວ່າປະເທດໃດກໍຕາມ ມີທຸກປະເທດເລີຍ. ສ່ວນໃຫຍ່ຄົນທີ່ດັງໆ ມີຊື່ສຽງນີ້ ເຂົາເຈົ້າກໍເຮັດທຸລະກິດເປັນຂອງຕົວເອງເນາະ, ກໍຄືໃຊ້ຊື່ສຽງຂອງຕົວເອງນັ້ນແຫຼະຫາກິນ, ເວົ້າງ່າຍໆເນາະ. ກໍມັກຈະມີຄະດີກ່ຽວກັບຄົນດັງຖືກຈັບ ຫຼືວ່າຖືກຂໍ້ຫາຕ່າງໆເນາະ. ຄົນກຸ່ມນີ້ເນາະ ເຂົາເຈົ້າອາໄສຊື່ສຽງ ແລະກໍໜ້າຕາໃນສັງຄົມ ເພື່ອທີ່ຈະເຄື່ອນໄຫວໃນການສໍ້ໂກງຮູບແບບຕ່າງໆ, ເຊິ່ງເຮົາມັກຈະເຫັນຕາມຂ່າວຂອງລາວເຮົາເອງນີ້ ກໍຂອງເພື່ອນບ້ານເຮົາກໍຫຼາຍເນາະ, ທັງເປັນການຢືມເງິນກໍມີສ່ວນໜຶ່ງ ແລ້ວກໍຢືມຊັບສິນຂອງມີຄ່າກັນກໍມີ ແລ້ວກໍບໍ່ສົ່ງຄືນ. ອັນນີ້ກໍເປັນການສໍ້ໂກງອີກຮູບແບບໜຶ່ງ. ສ່ວນຫຼາຍເນາະ ເວລາຄົນດັງມາຢືມນີ້ ເຮົາກໍບໍ່ຄິດຫຍັງຫຼາຍດອກ, ເພາະວ່າເຂົາກໍບໍ່ໜ້າຈະກ້າແລກກັບຊື່ສຽງ ກັບໜ້າຕາໃນສັງຄົມທີ່ວ່າເຂົາມີ. ຖ້າວ່າມັນເກີດຂ່າວເສຍເນາະ ມັນບໍ່ຄຸ້ມຄ່າ, ເຂົາກໍຄິດຈັ່ງຊີ້ ຈຶ່ງໃຫ້ຢືມໄປ. ແຕ່ພໍຢືມໄປແລ້ວເນາະ ເຂົາບໍ່ມີຄວາມສາມາດທີ່ຈະມາສົ່ງຄືນ, ກາຍເປັນຂ່າວ, ກາຍເປັນຂ່າວຟ້ອງຮ້ອງກັນບໍ່ແມ່ນງ່າຍ. ຄົນດັງໃນເພື່ອນບ້ານຂອງເຮົາກໍຫຼາຍເນາະ, ກໍຕິດຕາມຂ່າວຢູ່ໃນປັດຈຸບັນ. ການເປັນພຣີເຊັນເຕີ ຫຼືວ່າການໂຄສະນາຂາຍສິນຄ້າທີ່ມັນຜິດກົດໝາຍ ອັນນີ້ກໍພົບຫຼາຍເນາະ. ຄົນດັງບາງຄົນກໍບໍ່ໄດ້ຕັ້ງໃຈດອກ, ບາງຄົນກໍຕັ້ງໃຈ. ຄືບາງຄົນນີ້ໃຊ້ຄວາມດັງເປັນຊື່ສຽງໃນສັງຄົມ, ຕົວຢ່າງເປັນນັກຮ້ອງ, ເປັນດາລາ, ເປັນນັກສະແດງແບບນີ້, ກໍໄປຮັບຣີວິວສິນຄ້າທີ່ບໍ່ມີການຈົດທະບຽນ, ເວົ້າງ່າຍໆກໍຄືສິນຄ້າເຖື່ອນ, ສິນຄ້າທີ່ບໍ່ໄດ້ຜ່ານການຈົດແຈ້ງ ແລະກໍ ຕົວຢ່າງພວກເວັບພະນັນ ໃນການໂຄສະນາເວັບພະນັນ ຄືນັກຮ້ອງຈາກເພື່ອນບ້ານຂອງເຮົານີ້ກໍຕິດຄຸກຫຼາຍຄົນ ຍ້ອນວ່າໂຄສະນາເວັບພະນັນ. ຄືບາງຄັ້ງກໍບໍ່ຮູ້ດອກ ແຕ່ວ່າບາງຄົນນີ້ຮູ້ ແຕ່ຄິດວ່າ ໜ້າຈະບໍ່ເຖິງຕົວເອງດອກເນາະ ໜ້າຈະບໍ່ເປັນຫຍັງດອກ ກໍໂຄສະນາໄປ ສຸດທ້າຍຖືກຈັບເນາະ ເພາະວ່າປະເທດເຂົາເຈົ້າຈິງຈັງກັບເລື່ອງພວກນີ້ ແລ້ວກະຄ່ອນຂ້າງທີ່ຈະເຂັ້ມງວດໃນການບັງຄັບໃຊ້ກົດໝາຍ ກໍເລີຍວ່າຕິດຄຸກກັນໄປ ສຳລັບຄົນດັງຫຼາຍຄົນ ທັງຕັ້ງໃຈ ແລ້ວກະທັງທີ່ບໍ່ຕັ້ງໃຈເນາະ. ຄົນດັງຫຼາຍຄົນນີ້ໃຊ້ໂອກາດຕອນຕົວເອງມີຊື່ສຽງເນາະ ຜັນຕົວຕົວເອງມາເປັນທຸລະກິດ ມາເປັນເຈົ້າຂອງທຸລະກິດ. ອັນນີ້ຫຼາຍ ເພາະວ່າຫຼັງໆມານີ້ມັນໄດ້ຮັບຜົນກະທົບນຳກັນທົ່ວໂລກ ຫຼັງຈາກທີ່ວ່າມັນມີໂຊຊຽວມີເດຍ ພວກຄ້າຍໂທລະທັດຫຍັງຕ່າງໆ ສ້າງໜັງສ້າງລະຄອນຕ່າງໆ ມັນແທບຈະຢູ່ບໍ່ໄດ້ແລ້ວ. ຊຸມື້ນີ້ຄືລະຄອນ ເຂົາກໍຫັນມາເບິ່ງລະຄອນສັ້ນທີ່ສ້າງຂຶ້ນມາເພື່ອໂຊຊຽວໂດຍສະເພາະນີ້ຫຼາຍຂຶ້ນ. ສະນັ້ນລະຄອນທາງໂທລະທັດນີ້ບໍ່ຄ່ອຍໄດ້ຮັບຄວາມນິຍົມ ແລະກະບໍລິສັດເຫຼົ່ານີ້ລົ້ມຫາຍຕາຍຈາກໄປ. ສະນັ້ນດາລາເນາະ ນັກສະແດງ ສິນລະປິນຕ່າງໆ ເພື່ອຄວາມຢູ່ລອດຂອງຕົວເອງເນາະ ຊິໄປເພິ່ງຄ້າຍຢ່າງດຽວ ມັນບໍ່ໄດ້ຄືກັບເມື່ອກ່ອນແລ້ວ ຕ້ອງໄດ້ຫັນຕົວເອງມາເພິ່ງພາທາງໂຊຊຽວ ແລະລາຍໄດ້ຈາກໂຊຊຽວມັນກໍບໍ່ໄດ້ຫຼາຍເນາະ. ສະນັ້ນການທີ່ຈະມີລາຍໄດ້ຫຼາຍ ຕ້ອງອາໄສໜ້າຕາຊື່ສຽງຂອງຕົວເອງໃນສັງຄົມທີ່ສະສົມມານານ ໃນການເຮັດທຸລະກິດ ຜັນຕົວເອງຈາກຄົນມີຊື່ສຽງໄປເປັນເຈົ້າຂອງແບຣນ ໄປເປັນເຈົ້າຂອງທຸລະກິດຕ່າງໆເນາະ ເພື່ອທີ່ຈະຄ້າຂາຍຜ່ານສື່ອອນລາຍ ເຊິ່ງວ່າມັນຈະເຮັດໄດ້ງ່າຍກວ່າຄົນທົ່ວໄປ ເນື່ອງຈາກວ່າຕົນເອງເປັນທີ່ຮູ້ຈັກຢູ່ແລ້ວເນາະ ການເວົ້າການຈາຫຍັງຄົນກໍເຊື່ອ ຄົນກໍຟັງຫຼາຍເນາະ. ຜະລິດສິນຄ້າເນາະ ທີ່ວ່າບໍ່ໄດ້ຄຸນນະພາບຂຶ້ນມາ ແຕ່ວ່າມັນໄດ້ຄວາມໜ້າເຊື່ອຖືເນາະ ກໍບໍ່ໄດ້ວ່າທຸກຄົນເນາະ ບໍ່ແມ່ນທຸກຄົນວ່າເຂົາເຈົ້າຊິຜະລິດແບບບໍ່ມີຄຸນນະພາບ ບາງຄົນກໍຕັ້ງໃຈໃຫ້ມັນມີຄຸນນະພາບຫັ້ນແຫຼະ ແຕ່ວ່າບາງທີມັນຜິດພາດ. ແຕ່ບາງຄົນນີ້ຈົງໃຈທີ່ຈະຜະລິດໃນລາຄາຖືກ ອາໄສຄວາມມີຊື່ສຽງໃນສັງຄົມ ອາໄສໜ້າຕາຂອງຕົວເອງໃນສັງຄົມທີ່ຈະໂປຣໂມດສິນຄ້າ ເຖິງວ່າສິນຄ້າຕົວຈິງຈະບໍ່ມີຄຸນນະພາບ ແຕ່ເນາະ ໂປຣໂມດເນາະ ດ້ວຍໜ້າຕາຊື່ສຽງຂອງຕົວເອງ ມັນກໍເບິ່ງຄືວ່າມີຄຸນນະພາບຂຶ້ນມາ ຫຼາຍຄົນກໍຫຼົງເຊື່ອເນາະ. ມີການໂຄສະນາ ແລ້ວກໍໂອ້ອວດສັບພະຄຸນເກີນຈິງ ແລ້ວກໍມີຫຼາຍຄົນຫຼົງເຊື່ອເນາະ. ອັນນີ້ຈິງເນາະ ເວລາຄົນມີຊື່ສຽງມາໂຄສະນາຫຍັງນີ້ ຄົນກໍເຊື່ອ ມັນກໍບໍ່ແປກດອກ ເຈົ້າຂອງແບຣນທີ່ບໍ່ໄດ້ດັງ ບາງທີກໍໄປຈ້າງຄົນດັງ ຄົນມີຊື່ສຽງມາໂຄສະນາສິນຄ້າຂອງຕົວເອງ. ຍ້ອນຫຍັງ? ຍ້ອນຢາກໄດ້ຄວາມໜ້າເຊື່ອຖື ແລ້ວກະຄົນຊື້ ຫຼືວ່າຜູ້ບໍລິໂພກກະຈະຕັດສິນໃຈໄດ້ງ່າຍເນາະ. ອັນນີ້ກໍຄືສິ່ງທີ່ມັນເກີດຂຶ້ນທົ່ວໂລກເລີຍໃນປັດຈຸບັນ ບໍ່ສະເພາະແຕ່ໃນປະເທດລາວເຮົາ ຂະໜາດໃນຕ່າງປະເທດນະ ຄັນລະດັບສະຫະລັດນະ ນັກຮ້ອງດັງໆ ທັອບໆຂອງໂລກ ເຂົາເຈົ້າຍັງຜັນໂຕມາເປັນເຈົ້າຂອງແບຣນ ໂດຍສະເພາະພວກຜູ້ຍິງ ນັກຮ້ອງຜູ້ຍິງຝັ່ງອາເມລິການີ້ ຜັນໂຕເອງມາເປັນເຈົ້າຂອງແບຣນເຄື່ອງສຳອາງຊະສ່ວນໃຫຍ່. ພວກນາງແບບນາຍແບບສ່ວນໃຫຍ່ຈະເປັນເຈົ້າຂອງແບຣນເນາະ ເປັນຄືກັນໝົດກະແສທົ່ວໂລກ ເພາະວ່າທຸກຄົນນີ້ເພິ່ງແບບວ່າບໍລິສັດເດີມ ຫຼືວ່າສັງກັດເດີມບໍ່ໄດ້ແຫຼະ. ແຕ່ກີ້ນີ້ພວກດາລານີ້ຖ່າຍໜັງຖ່າຍລະຄອນເຂົາໄດ້ຫຼາຍ ແຕ່ໃນປັດຈຸບັນນີ້ຂາຍເຄື່ອງໄດ້ຫຼາຍກວ່ານັ້ນ ແລ້ວກະໃຊ້ເວລາບໍ່ຫຼາຍເນາະ. ບາງທີຖ່າຍລະຄອນເລື່ອງໜຶ່ງໃຊ້ເວລາເປັນປີ ແຕ່ມາຂາຍເຄື່ອງເດືອນສອງເດືອນໄດ້ຫຼາຍກວ່າຖ່າຍລະຄອນດ້ວຍຊ້ຳເນາະ. ເບື້ອງເລິກເບື້ອງຫຼັງຂອງກຸ່ມຄົນເຫຼົ່ານີ້ເນາະ ຄົນດັງເນາະ ຫຼາຍຄົນອາດຈະຮູ້ແລ້ວ ແຕ່ວ່າບາງຄົນອາດຈະບໍ່ໄດ້ຮູ້ ກໍຄືເບື້ອງເລິກເບື້ອງຫຼັງຂອງຄົນດັງ. ຕົວຢ່າງຄືເຈົ້າຂອງແບຣນເນາະ ເຈົ້າຂອງແບຣນຕ່າງໆ ທີ່ວ່າ ຊິວ່າຈັ່ງໃດ ເຈົ້າຂອງແບຣນຕ່າງໆ ບໍ່ວ່າໃນບ້ານເຮົາ ຫຼືຕ່າງປະເທດກໍດີເນາະ ເຈົ້າຂອງແບຣນພວກສະກິນແຄ ພວກຜິວຂາວ ຜິວງາມ ຜິວດີຫຍັງຕ່າງໆ ສ່ວນໃຫຍ່ເນາະ ຄືເບື້ອງເລິກເບື້ອງຫຼັງຂອງເຂົາເຈົ້ານີ້ ກໍຄືເບື້ອງເລິກເບື້ອງຫຼັງກໍວິ່ງເຕັ້ນເນາະ ເຂົ້າຄລີນິກເສີມຄວາມງາມວຸ່ນວາຍເນາະ ທັງເລເຊີ ຜ່າກະສິວ ກົດສິວ ສີດວິຕາມິນ ໂບທັອກ ຟິລເລີ ສະປາໜ້າ ເຮັດທຸກຢ່າງໃຫ້ຜົນລັບອອກມາດີເນາະ. ທີ່ຈິງນະ ຜົນລັບມັນໄດ້ມາຈາກຄລີນິກເສີມຄວາມງາມ ແຕ່ມາໂປຣໂມດວ່າໃຊ້ຄຣີມຂອງຕົວເອງແລ້ວດີ ມັນເປັນທຸກແບຣນເນາະ ໂປຣໂມດວ່າຄຣີມຂອງຕົວເອງດີ ທັງໆທີ່ເບື້ອງຫຼັງແມ່ນວິ່ງເຕັ້ນເຂົ້າຄລີນິກ ກໍຄືເຮົາວ່າແຫຼະ ໄປເລເຊີພວກຝ້າ ພວກກະຫຍັງຕ່າງໆ ເລເຊີອອກ ກົດສິວ ແລ້ວກໍສີດວິຕາມິນ ໂບທັອກ ຟິລເລີ ສະປາ ອັດເຂົ້າໄປທຸກຢ່າງ ເພື່ອໃຫ້ຜົນລັບມັນອອກມາດີ ແລ້ວກໍໄປໂປຣໂມດວ່າຄຣີມຂອງຕົວເອງດີ. ອັນນີ້ຄືສິ່ງທີ່ເກີດຂຶ້ນ ບ້ານເຮົາກໍຫຼາຍ ຢູ່ຕ່າງປະເທດກໍຫຼາຍເນາະ ຢູ່ໃສກໍມີຄືກັນ ແຕ່ມັນຂຶ້ນກັບວ່າກົດໝາຍໃນແຕ່ລະປະເທດນີ້ມັນເຂັ້ມງວດສ່ຳໃດ ເພາະວ່າໃນຕ່າງປະເທດນີ້ແຕະຕ້ອງບໍ່ໄດ້ເລີຍ ໂຄສະນາໂອເວີບໍ່ໄດ້ເນາະ ຂະໜາດວ່າໂຄສະນາວ່າຜິວຂາວຍັງເວົ້າບໍ່ໄດ້ເນາະ. ຄືຕົວຢ່າງຄືໄທນີ້ກໍໂອເຄ ເຮົາຊົມເຊີຍເຂົາໄດ້ ມັນຊິວ່າຈັ່ງໃດ ມັນດີເນາະ ກໍຄືແບບວ່າປົກປ້ອງຜູ້ບໍລິໂພກເນາະ. ການໂຄສະນາໂອ້ອວດເກີນຈິງນີ້ ມັນເຮັດໃຫ້ມີຄົນຕົກເປັນເຫຍື່ອຫຼາຍເນາະ. ໃນບ້ານເຮົານີ້ເສລີເນາະ ເວົ້າອີ່ຫຍັງກໍໄດ້ເລີຍ ໂອເວີເນາະ ເຮັດໂອເວີແຮງເນາະ. ອັນນີ້ຄືເບື້ອງເລິກເບື້ອງຫຼັງຂອງເຈົ້າຂອງແບຣນ ພວກຄຣີມ ພວກສະກິນແຄຕ່າງໆເນາະ. ເບື້ອງຫຼັງເຂົາວິ່ງເຕັ້ນເຂົ້າຄລີນິກເນາະ ດຸກວ່າໄປໜ້າອີກ ໄປຄລີນິກນະ. ເພາະວ່າຫຍັງ? ຍ້ອນວ່າໄປຢາກເຮັດໃຫ້ໜ້າຕົວເອງດີຂຶ້ນ ເພື່ອທີ່ຈະເອົາຜົນລັບທີ່ໄດ້ຈາກຄລີນິກໄປແອບອ້າງວ່າຄຣີມຂອງຕົວເອງທີ່ຂາຍຢູ່ນະມັນດີເນາະ. ສ່ວນໃຫຍ່ບາງຄົນບໍ່ໃຊ້ຮອດຄຣີມຕົວເອງເນາະ. ແລະກໍລະນີຕໍ່ມາເນາະ ກໍລະນີຕໍ່ມາກໍຄືກຸ່ມພວກຂາຍນ້ຳຢາລົດຄວາມອ້ວນ ຫຼືວ່າຂາຍຢາລົດຄວາມອ້ວນ ລົດນ້ຳໜັກຫຍັງຕ່າງໆເນາະ. ເບື້ອງເລິກເບື້ອງຫຼັງເຂົາເຈົ້າກໍຄືເນາະ ພວກນີ້ມັກຈະອອກກຳລັງກາຍຢ່າງໜັກ ເພື່ອທີ່ຈະໃຫ້ຜົນລັບມັນອອກມາດີ. ອັນນີ້ຄືຄົນທີ່ລົງທຶນເບື້ອງຕົ້ນກໍຄື ຂໍອະໄພ ກໍຄືໄປອອກກຳລັງກາຍຢ່າງໜັກ ແທບຈະບໍ່ໄດ້ກ່ຽວກັບຜະລິດຕະພັນຂອງຕົນເອງດ້ວຍຊ້ຳເນາະ. ເຊິ່ງວ່າການອອກກຳລັງກາຍໂດຍທົ່ວໄປ ບໍ່ຕ້ອງກິນຫຍັງມັນກໍຈ່ອຍຢູ່ແລ້ວ ຄັນການອອກກຳລັງກາຍເນາະ ບໍ່ຕ້ອງມີຕົວຊ່ວຍມັນກໍຈ່ອຍຢູ່ແລ້ວເນາະ. ເຈົ້າຂອງແບຣນບາງລາຍເຖິງຂັ້ນວ່າໄປຕັດກະເພາະໃຫ້ມັນນ້ອຍລົງ ອັນນີ້ເຫັນຫຼາຍເນາະ ກໍຄືໄປຕັດກະເພາະໃຫ້ມັນນ້ອຍລົງນີ້ ກໍຄືແບບວ່າ ຜົນລັບມັນຈະໄດ້ໄວ. ເດືອນນີ້ເນາະ ຍັງຕຸ້ຍຢູ່ ນ້ຳໜັກ 80 ວ່າຊີ້ເນາະ ມາອີກເດືອນໜຶ່ງລົງ 45 ຍ້ອນຫຍັງ? ຍ້ອນເຂົາໄປຕັດກະເພາະ ໄປຕັດກະເພາະໃຫ້ມັນນ້ອຍລົງ ເຮົາກໍກິນໄດ້ໜ້ອຍ ອີ່ມໄວເນາະ ແຕ່ວ່າມັນກໍສົ່ງຜົນເສຍໄລຍະຍາວເນາະ. ເວລາເຮົາໄປຕັດກະເພາະນີ້ ເດືອນດຽວມັນຈ່ອຍໂລດເນາະ ຈ່ອຍທັນທີທັນໃດເນາະ. ຕັດກະເພາະນີ້ມັນກິນບໍ່ໄດ້ເດ້ ມັນກໍຈ່ອຍລົງຢູ່ແລ້ວເນາະ. ແລ້ວກໍມາໂຄສະນາອຸປະໂລກຂຶ້ນມາວ່າ ຢາຖ່າຍ ຫຼືວ່າຢາລົດຄວາມອ້ວນນີ້ມັນດີຈັ່ງຊັ້ນຈັ່ງຊີ້ ແລະເຮັດໃຫ້ຄົນຫຼົງເຊື່ອ ເພາະວ່າເຂົາເຫັນຜົນລັບຈິງເດ້ ແຕ່ບໍ່ໄດ້ເບິ່ງເບື້ອງເລິກເບື້ອງຫຼັງວ່າເຂົາກິນຜະລິດຕະພັນໂຕນີ້ ຫຼືເຂົາໄປຕັດກະເພາະມາເນາະ. ດຽວນີ້ນິຍົມກັນໄປຕັດກະເພາະ ໂດຍສະເພາະຄົນທີ່ອ້ວນ ແລະຫຼຸດຈັ່ງໃດມັນກໍບໍ່ລົງ ອອກກຳລັງກາຍມັນກໍບໍ່ລົງເນາະ ພວກຮ່າງໃຫຍ່ຄີງໃຫຍ່ວ່າຊີ້ນະ ໄປຕັດກະເພາະລົງເນາະ. ຄົນດັງໃນລາວຫຼາຍຄົນກໍໄປຕັດຄືກັນເນາະ ຫຼາຍຄົນໜ້າຈະເຫັນ ເຂົາກໍບໍ່ໄດ້ປົກປິດຫຍັງດອກ ເຂົາກໍເປີດເຜີຍຂໍ້ມູນໃນໂຊຊຽວເນາະ ໄປຕັດກະເພາະມາແລ້ວກໍຈ່ອຍຫຸ່ນດີ ກະດີໃຈນຳ ງາມຂຶ້ນ ແຕ່ວ່າມັນສົ່ງຜົນໄລຍະຍາວເນາະ. ເວລາເຮົາກິນບໍ່ອີ່ມວ່າຊີ້ ກິນໄດ້ໜ້ອຍ ມັນກໍເຮັດໃຫ້ເຮົາຂາດສານອາຫານໄດ້ງ່າຍໆເນາະ ແຕ່ວ່າຕ້ອງກິນເລື້ອຍໆເນາະ ເພື່ອວ່າໃຫ້ມັນໄດ້ສ່ຳຄົນປົກກະຕິທົ່ວໄປ. ຄືຫຼາຍຄົນເປັນແບບນີ້ ໄປຕັດກະເພາະມາແລ້ວຕົວເອງຈ່ອຍ ແລ້ວໄປໂຄສະນາຢາລົດຫຸ່ນວ່າ ກິນແລ້ວມັນໄດ້ຜົນຈັ່ງຊັ້ນຈັ່ງຊີ້. ຫຼາຍຄົນທີ່ເຂົາບໍ່ເຫັນເບື້ອງຫຼັງ ເຂົາກໍເຊື່ອເນາະ. ອັນນີ້ເປັນການຫຼອກລວງຜູ້ບໍລິໂພກໂດຍເຈດຕະນາເນາະ ໂດຍຕັ້ງໃຈ. ຖ້າໄປຢູ່ຕ່າງປະເທດນີ້ ເຂົາເຈົ້າເຂັ້ມງວດກັບເລື່ອງນີ້ຫຼາຍ ແຕ່ວ່າບ້ານເຮົາກໍຄ່ອນຂ້າງທີ່ຈະຢ່ອນຍານກັນຫຼາຍເນາະ. ຜູ້ບໍລິໂພກຫຼາຍຄົນນີ້ຮູ້ບໍ່ທັນດອກເນາະ ເພາະວ່າເທັກນິກເຫຼົ່ານີ້ເນຍ ກຸ່ມເຈົ້າຂອງແບຣນເຂົາເຈົ້າແບບວ່າເຮັດກັນຢູ່ແລ້ວເນາະ ກໍຄືຄັນເຮັດຄຣີມເນາະ ກໍຈະວິ່ງເຕັ້ນເຂົ້າຄລີນິກຫຼາຍໆເນາະ. ແຕ່ຖ້າວ່າລົດນ້ຳໜັກກໍຈະໄປພວກຍິມເນາະ ຟິດເນັດ ຫຼືບໍ່ກໍໄປຕັດກະເພາະເນາະ. ເຊິ່ງວ່າການໂຄສະນາແບບນີ້ເຮັດໃຫ້ຄົນຫຼົງເຊື່ອໄດ້ງ່າຍເນາະ. ເຊິ່ງວ່າເຈົ້າຂອງແບຣນຫຼາຍຄົນເຂົາເຈົ້າກໍຄ່ອນຂ້າງທີ່ຈະໂອ້ອວດຫຼາຍໃນເລື່ອງຂອງການໂຄສະນາສັບພະຄຸນຕ່າງໆເນາະ. ສະນັ້ນຈຶ່ງເຮັດໃຫ້ຜູ້ຄົນນີ້ຕົກເປັນເຫຍື່ອໄດ້ງ່າຍເນາະ ເປັນທາດການຕະຫຼາດຂອງເຂົາເຈົ້າໄດ້ງ່າຍເນາະ. ສຳລັບເຮົາທີ່ວ່າຢູ່ໃນແວດວົງອັນນີ້ ເຮົາກໍເບິ່ງ ເຮົາກໍຮູ້ຢູ່ແລ້ວເນາະ ເພາະວ່າເຮົາກໍຢູ່ໃນສື່ມາໂດຍຕະຫຼອດນີ້ ກະຈະຮູ້ຢູ່ແລ້ວວ່າ ເບື້ອງເລິກເບື້ອງຫຼັງມັນເປັນຈັ່ງໃດເນາະ. ເຮົາເບິ່ງຜູ້ບໍລິໂພກເຮົາກໍຮູ້ ເຮົາເບິ່ງເຈົ້າຂອງແບຣນເຮົາກໍຮູ້ ເພາະວ່າເຮົາເປັນຄົນກາງນຳສະເໜີຂ່າວມາໂດຍຕະຫຼອດ ກໍຈະເຫັນຫຼາກຫຼາຍຂ່າວ ຫຼາຍຂໍ້ມູນ. ບາດນີ້ເຮົາມາເບິ່ງບົດບາດສຳຄັນໃນເລື່ອງນີ້ເນາະ ກໍຄືໜ່ວຍງານຄຸ້ມຄອງຜູ້ບໍລິໂພກເນາະ. ຕົວຢ່າງຄືຫວຽດນາມເຂົາເຮັດນີ້ ໂອເຄ ດີເລີຍເນາະ ເຂົາເຮັດຢູ່ຫວຽດນາມນີ້ດີເນາະ ຕ້ອງໄດ້ມີບົດບາດຫຼາຍໆເນາະ ໂຕທີ່ວ່າໜ່ວຍງານຄຸ້ມຄອງຜູ້ບໍລິໂພກເນາະ ຕ້ອງເຂົ້າມາເປັນໂຕກາງໃນການກວດສອບສິນຄ້າແຕ່ລະໂຕທີ່ວ່າຂາຍຕາມທ້ອງຕະຫຼາດ. ຄືຢູ່ຕ່າງປະເທດນີ້ ເຂົາເລືອກເອົາສິນຄ້າສຸ່ມກວດໂລດເດ້ເນາະ. ຕົວຢ່າງຄຣີມໜ້າໃສໜ້າຂາວຊີ້ ເຂົາໄປກວດພວກຫາສານ ພວກປະຫຼອດສານຕ່າງໆ ທີ່ວ່າມັນເປັນອັນຕະລາຍຕໍ່ຜິວໜັງຂອງຄົນນະ ເພື່ອເປັນການປ້ອງກັນຜົນກະທົບທີ່ມັນຈະເກີດຂຶ້ນກັບຜູ້ບໍລິໂພກເນາະ. ໜ່ວຍງານທີ່ກ່ຽວຂ້ອງກໍຕ້ອງໄດ້ເຂົ້າມາເປັນໂຕກາງໃນການກວດສອບສິນຄ້າ ແລະກໍຕ້ອງໄດ້ຕິດຕາມການໂຄສະນາໂອ້ອວດຂອງເຈົ້າຂອງແບຣນທີ່ມັນເກີນຈິງ ທີ່ມັນໂອເວີເກີນ ທີ່ມັນບໍ່ຕົງກັບຜະລິດຕະພັນ. ຄືບາງທີນີ້ໂອ້ອວດຢູ່ກະດາວ ແຕ່ຜົນຮັບສ່ຳນີ້ ແບບນີ້ນະເນາະ ບໍ່ໄດ້. ຕ່າງປະເທດນີ້ເຂົາເຈົ້າຈັດການໂລດ ຄືຢູ່ໄທນີ້ຍອມຮັບເຂົາໄດ້ ເຂົາໂຄສະນາແບບບໍ່ໄດ້ເລີຍນະ. ອັນນີ້ເປັນການປົກປ້ອງຜູ້ບໍລິໂພກເນາະ ໃຫ້ຜູ້ບໍລິໂພກໄດ້ສຶກສາເອົາເອງເນາະ ສອບຖາມກັນເບື້ອງຫຼັງເອົາເນາະ ບໍ່ຕ້ອງໂຄສະນາເຜີຍແຜ່ແບບຍິງແອັດຍິງຫຍັງ ບໍ່ໄດ້ເນາະ. ໃນປະເທດເຂົາ ອັນນີ້ຊົມເຊີຍເຂົາເຮັດໄດ້ດີເນາະ. ຄືຫຼາຍປະເທດນີ້ເຮັດໜ້າທີ່ໄດ້ດີ ແລະກໍສາມາດກວດສອບ ແລະກໍຈັບກຸມຜູ້ກະທຳຜິດໄດ້ຈຳນວນຫຼາຍ. ຕົວຢ່າງຄືຫວຽດນາມທີ່ເຂົາເຮັດໃນປັດຈຸບັນ. ອັນນີ້ຄືການຄຸ້ມຄອງຜູ້ບໍລິໂພກຕົວຈິງເນາະ. ຫວຽດນາມຕອນນີ້ແຫຼະເປັນກະແສຢູ່ເນາະ ເປັນການປົກປ້ອງຜູ້ບໍລິໂພກຢ່າງຈິງຈັງຈິງໃຈ ແລະກໍລົງມືແກ້ໄຂຈິງຈັງເນາະ ຈັບຈິງເນາະ. ບໍ່ວ່າເຈົ້າຈະເປັນຄົນດັງ ມີເງິນຫຼາຍເທົ່າໃດກໍຕາມ ບໍ່ສາມາດທີ່ຈະວິ່ງເຕັ້ນໄດ້ເນາະ. ກໍຄືເຈົ້າກະທຳຜິດ ຈັບຈິງ ລົງໂທດຈິງ ເປັນຂ່າວຈິງ ທົ່ວໂລກເຫັນຈິງ. ອັນນີ້ຊົມເຊີຍໃນຫວຽດນາມເຂົາເຈົ້າເຮັດໄດ້ດີເນາະ. ຫຼາຍປະເທດຄວນເອົາເປັນແບບຢ່າງເນາະ ບໍ່ຄວນປ່ອຍໃຫ້ກຸ່ມຄົນທີ່ວ່າມີຊື່ສຽງ ຄົນດັງໃນສັງຄົມເນາະ ໃນການເຄື່ອນໄຫວສໍ້ໂກງປະຊາຊົນຮູບແບບຕ່າງໆ. ເພາະວ່າຊຸມື້ນີ້ນະ ມິດສາຊີບບໍ່ຈຳເປັນຕ້ອງຄົນແປກໜ້າດອກ ຄົນທີ່ເຫັນກັນມາຕະຫຼອດນີ້ກໍເປັນມິດສາຊີບໄດ້ຫຼາຍເນາະ. ຄືຄົນດັງທີ່ເຮົາເຫັນມາແຕ່ດົນຈັ່ງຊີ້ ກໍຄິດວ່າເປັນຄົນດີ ສຸດທ້າຍສໍ້ໂກງປະຊາຊົນເນາະ. ຄົນດັງສ່ວນໃຫຍ່ເນາະ ບາງຄົນ ເອົາບາງຄົນຊະ ຄືຢູ່ໃນເນັດ ຫຼືວ່າຢູ່ໃນຈໍນີ້ເປັນອີກແບບໜຶ່ງ ນອກຈໍຈະເປັນອີກແບບໜຶ່ງເນາະ ທີ່ວ່າພົບຫຼາຍເນາະໃນສັງຄົມ. ອັນນີ້ກະເປັນອີກໜຶ່ງປາກົດການຫຍໍ້ທໍ້ທີ່ວ່າມັນເກີດຂຶ້ນເນາະ. ອີກໜຶ່ງປະເທດທີ່ຄວນເອົາເປັນແບບຢ່າງເລີຍເນາະ ຫຼາຍທ່ານອາດຈະເຫັນຄືກັນ ເລື່ອງຂອງການລົງໂທດຄົນດັງນີ້ ບໍ່ມີປະເທດໃດສ່ຳກັບປະເທດນີ້ເນາະ. ຄວນເອົາເປັນແບບຢ່າງຫຼາຍເນາະ ໃນການບໍລິຫານຄົນດັງ ຄົນມີຊື່ສຽງໃນສັງຄົມ ບໍ່ໃຫ້ເອົາປຽບ ຫຼືວ່າບໍ່ໃຫ້ສໍ້ໂກງສັງຄົມ ກໍຄືປະເທດຈີນເນາະ. ປະເທດຈີນນີ້ມີຂ່າວໂດ່ງດັງເລື່ອງຂອງການຈັດການຄົນ ຄົນດັງເນາະ ທີ່ວ່າກະທຳຜິດເນາະ. ຈີນນີ້ຄືວ່າຂຶ້ນຊື່ລະດັບໂລກ ທີ່ວ່າຫຼາຍປະເທດນີ້ຍັງຍອມຮັບໃນເລື່ອງຂອງການຈັດສັນລະບຽບຄົນດັງໃນປະເທດຂອງເຂົາເຈົ້າ. ຈີນເປັນປະເທດທີ່ມີຄວາມເຂັ້ມງວດກັບກຸ່ມຄົນດັງມີຊື່ສຽງໃນສັງຄົມເນາະ. ຈີນຖືວ່າຄົນກຸ່ມນີ້ມີອິດທິພົນກັບຄົນສ່ວນໃຫຍ່ໃນສັງຄົມເນາະ. ເວລາເຂົາເຈົ້າໂຄສະນາ ຫຼືວ່າເຜີຍແຜ່ຂໍ້ມູນ, ຄົນກຸ່ມນີ້ເນາະ ມັກຈະມີອິດທິພົນ ແລ້ວກະກະຈາຍຂ່າວໄດ້ໄວ ແລ້ວກະເຂົ້າເຖິງກຸ່ມຄົນໄດ້ຫຼາຍ ແລ້ວກະຄົນກະຫຼົງເຊື່ອໄດ້ຫຼາຍ. ໃນການໂຄສະນາສິນຄ້າ ຫຼືວ່າໂຄສະນາຊວນເຊື່ອຫຍັງກໍຕາມ, ຄົນຈະເຊື່ອຫຼາຍ ເພາະວ່າເຂົາມີອິດທິພົນໃນໂລກໂຊຊຽວ ແລ້ວກະໃນສັງຄົມຕົວຈິງເນາະ, ເພາະວ່າເຂົາມີຊື່ສຽງ, ເວລາເວົ້າຫຍັງມັນກະດັງ ເປັນກະບອກສຽງກະໄດ້ເນາະ. ກໍລະນີພົບເຫັນການກະທຳຄວາມຜິດເນາະ ຂອງຈີນນີ້ ເຂົາເຈົ້າ ເວລາເຂົາກວດເຫັນຄົນດັງໃນປະເທດເຂົາເຈົ້ານີ້ກະທຳຄວາມຜິດນີ້ ຈີນລົງໂທດທັນທີ, ບໍ່ມີຂໍ້ຍົກເວັ້ນໃດໆ, ບໍ່ວ່າເຈົ້າຈະສ້າງຊື່ສຽງໃຫ້ປະເທດໄດ້ຫຼາຍປານໃດກໍຕາມເນາະ, ຖ້າວ່າເຂົາຄົ້ນພົບເຫັນວ່າເຈົ້າກະທຳຄວາມຜິດນີ້ ລົງໂທດທັນທີ, ບໍ່ມີຂໍ້ຍົກເວັ້ນ. ເຈົ້າຊິລວຍປານໃດກໍຕາມ, ເຈົ້າຊິດັງປານໃດກໍຕາມ, ມີຊື່ສຽງໃນປະເທດປານໃດກໍຕາມ, ທົ່ວໂລກກໍຕາມ, ດາລາຮໍລີວູດເຂົາກະລົງໂທດເນາະ. ຍົກຕົວຢ່າງໃນກໍລະນີຂອງຟານປິງປິງ ນາງເອກເບີໜຶ່ງຂອງປະເທດຈີນໃນຫຼາຍປີກ່ອນເນາະ, ຕອນນັ້ນດັງສຸດໆເນາະ, ເຊິ່ງວ່າເບີໜຶ່ງຂອງປະເທດຈີນ ແລ້ວກະໄປສະແດງໜັງຮໍລີວູດຫຼາຍ, ແຕ່ວ່າມີການປອມແປງເອກະສານທາງການເງິນ ກໍຄືເລື່ອງຂອງຄ່າໂຕເນາະ, ຄ່າໂຕແບ່ງໃບບິນຮັບເງິນເປັນສອງໃບ ເພື່ອທີ່ຈະຫຼົບຫຼີກພາສີໃນປະເທດຈີນເນາະ. ໃນເວລານັ້ນກໍເລີຍວ່າຖືກແບນຈາກສື່ ແລ້ວກໍໄດ້ຮັບການລົງໂທດເກືອບ 10 ປີ ຈຶ່ງກັບມາໄດ້ເນາະ. ຂະໜາດວ່າຄົນດັງເບີໜຶ່ງເດ້ ເບີໜຶ່ງຂອງຈີນ, ຂະໜາດວ່າໄປສ້າງຊື່ສຽງໃຫ້ປະເທດຈີນຢູ່ລະດັບຮໍລີວູດມາແລ້ວ, ແຕ່ຍັງມາຖືກລົງໂທດຍ້ອນວ່າປອມແປງເອກະສານທາງການເງິນ, ກໍຄືເອົາບິນຮັບເງິນມາສອງໃບ, ໃບໜຶ່ງແບ່ງຈ່າຍພາສີ, ໃບໜຶ່ງບໍ່ຈ່າຍ, ຫຼີກລ່ຽງພາສີ, ກໍເລີຍວ່າຖືກລົງໂທດນານເກືອບ 10 ປີ ຈຶ່ງກັບມາໄດ້. ແລະກໍຍັງມີຄົນດັງຂອງຈີນອີກຫຼາຍຄົນທີ່ຖືກລົງໂທດລັກສະນະດຽວກັນເນາະ, ຍັງມີອີກຫຼາຍຄົນ. ອັນນີ້ຊົມເຊີຍປະເທດຈີນນີ້ເຮັດໄດ້ດີຫຼາຍເນາະ. ເຕືອນໄພສັງຄົມເນາະ, ທຸກວັນນີ້ນະ ມິດສາຊີບລະບາດໜັກແຮງເນາະ, ຮູບແບບຕ່າງໆເນາະ, ທັງພາຍໃນ ແລະກະຕ່າງປະເທດ, ທັງແກັງຄໍເຊັນເຕີ ແລະກະບຸກຄົນທົ່ວໄປຢູ່ພາຍໃນເນາະ, ກະມີການມາຫຼອກລວງສັງຄົມຫຼາກຫຼາຍຮູບແບບ, ບໍ່ວ່າຈາກການຮັບບໍລິຈາກ ຫຼືການຂາຍສິນຄ້າ ຫຼືຫຍັງຕ່າງໆ, ກົດລິງ ກົດຫຍັງຕ່າງໆ ສາລະພັດໃນຕອນນີ້. ຢ່າໄປຄິດແຕ່ວ່າຄົນທີ່ເປັນມິດສາຊີບນີ້ຕ້ອງແມ່ນຄົນແປກໜ້າ, ຄົນທີ່ບໍ່ຫວັງດີກັບເຮົາເນາະ, ອັນນີ້ບໍ່ແມ່ນ, ຄິດຜິດແຫຼະ. ຍຸກນີ້ສະໄໝນີ້ມັນບໍ່ໄດ້ເປັນແບບນັ້ນ. ຖ້າເມື່ອກ່ອນນີ້ແມ່ນ, ໃນປັດຈຸບັນນີ້ຄົນທີ່ວ່າຄຸ້ນເຄີຍກັນນີ້ແຫຼະ ແລະກະຄົນທີ່ຮູ້ຈັກກັນດີນີ້ແຫຼະ ໂຕພໍ່ເລີຍທີ່ວ່າເປັນມິດສາຊີບໃນການສໍ້ໂກງ, ພະຍາຍາມສໍ້ໂກງເຮົາທຸກວັນເນາະ. ບາງທີຄົນດັງໆໃນໂຊຊຽວນີ້ ວ່າແຕ່ເຂົາດີ ວ່າແຕ່ເຂົາດີເນາະ, ສຸດທ້າຍນັ້ນແຫຼະຕົວການສໍ້ໂກງ. ບາງທີຄິດວ່າລຸ້ນໂຊກຊິໄດ້ໂຊກ ແລະມັນບໍ່ໄດ້ຄືກັບໂຄສະນາໄວ້, ອັນນັ້ນກໍແມ່ນການສໍ້ໂກງ. ບາງຄົນນີ້ຖືກສໍ້ໂກງແຕ່ບໍ່ຮູ້ໂຕ, ບາງທີເຂົາຫຼອກໃຫ້ຊື້ສິນຄ້າຕົວນີ້ຊິໄດ້ເງິນໄດ້ຄຳ, ແຕ່ສຸດທ້າຍມັນບໍ່ໄດ້, ອັນນັ້ນມັນກໍຄືການສໍ້ໂກງເນາະ, ມັນບໍ່ສົມກັບການໂຄສະນາເດ້. ຄືບາງທີຄົນລາວເຮົາກໍເຕັມໃຈໃຫ້ຄົນອື່ນຫຼອກ, ເພາະວ່າຮູ້ຢູ່ແລ້ວເດ້ວ່າມັນຈະໄດ້ຫຼືບໍ່ໄດ້ 50-50 ວ່າຊີ້ນະ. ທັງໆທີ່ເຂົາໂຄສະນາວ່າມັນຈະໄດ້, ໂຄສະນາວ່າມັນຈະໄດ້, ແຕ່ມາແກະແລ້ວຜູ້ໄດ້ຜູ້ບໍ່ໄດ້ສ່ວນໜ້ອຍ 10% ປະມານນັ້ນແຫຼະທີ່ວ່າໄດ້, ແຕ່ 90% ນະຖືກຫຼອກ. ແຕ່ບໍ່ມີໃຜເຮັດຫຍັງໃນບ້ານເຮົາ, ກໍຄືເຕັມໃຈໃຫ້ເຂົາຫຼອກ. ສຸດທ້າຍກໍຍັງມາຊື້ສິນຄ້ານຳເຂົາ, ມາແກະສິນຄ້າໃໝ່ເພື່ອທີ່ວ່າຈະໄດ້, ທັງໆທີ່ກໍຮູ້ຢູ່ວ່າເຂົາຫຼອກ. ກໍຄືເຮົາວ່າແຫຼະ ຄົນລາວເຕັມໃຈໃຫ້ເຂົາຫຼອກ, ຮູ້ຢູ່ແລ້ວວ່າມັນບໍ່ໄດ້ເນາະ. ສ່ວນໃຫຍ່ກໍຄືມັນບໍ່ໄດ້. ຄົນທີ່ໄດ້ກໍຄືຄົນທີ່ເຂົາຕຽມກັນໄວ້ເພື່ອທີ່ຈະຖ່າຍໂປຣໂມດໃນຂັ້ນຕໍ່ໄປ, ກໍຄືມັນເປັນຮູບແບບຂອງການຕະຫຼາດເນາະ, ເຂົາເອີ້ນວ່າການໂຄສະນາຊວນເຊື່ອເນາະ. ອັນນີ້ກໍຄືຫຼອກລວງຜູ້ບໍລິໂພກ. ແຕ່ວ່າບ້ານເຮົານີ້ມັນບໍ່ໄດ້ເຂັ້ມງວດຄືກັບຢູ່ຕ່າງປະເທດເນາະ. ທຸກວັນນີ້ຫາເງິນກໍຍາກ, ຈັ່ງໃດກໍຕາມ ຂໍໃຫ້ທຸກຄົນໃຊ້ເງິນຢ່າງມີສະຕິ, ຢ່າສູ່ໃຫ້ຄົນທີ່ເຮົາຄຸ້ນເຄີຍໜ້າໃນໂຊຊຽວ ຫຼືວ່າຫຍັງກໍຕາມ ມາຫຼອກເຮົາເນາະ. ເງິນນີ້ມັນຫາຍາກ, ຊຸມື້ນີ້ໃຊ້ເງິນຢ່າງມີສະຕິດີທີ່ສຸດເນາະ ເພື່ອຄວາມປອດໄພໃນການໃຊ້ຊີວິດໃນປະຈຳວັນເນາະ. ອັນນີ້ກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະກໍຂໍຝາກໄວ້ສຳລັບທ່ານໃດທີ່ວ່າມີພຶດຕິກຳສ່ຽງ, ໂດຍສະເພາະການກິນເຫຼົ້າກິນເບຍໜັກໆເນາະ. ໂຕນີ້ເຮົາຮູ້ນຳກັນຢູ່ແລ້ວວ່າແອລກໍຮໍນີ້ມັນສາມາດທຳລາຍຕັບຂອງເຮົາ, ມັນບໍ່ໄດ້ທຳລາຍຕັບພາຍນອກນະ, ມັນທຳລາຍເຊວຕັບຂອງເຮົາ. ຖ້າວ່າເຊວຕັບຂອງເຮົາຕາຍ ກໍຄືຕັບເຮົາກະດັນເນາະ, ຕັບກະດັນກໍຄືເຮົາເປັນພະຍາດຕັບແຂງ. ອັນນັ້ນກໍຄືຕັບນີ້ເສຍແລ້ວ, ບໍ່ສາມາດທີ່ຈະຟື້ນຟູໃຫ້ກັບຄືນມາໄດ້. ບວກກັບອີກໜຶ່ງບັນຫາ, ຄົນລາວເຮົານີ້ມັກກິນດິບເນາະ ເປັນຊີວິດຈິດໃຈ, ແລ້ວກໍກະແສການກິນດິບດຽວນີ້ກັບມາທົ່ວໂລກ, ບໍ່ສະເພາະແຕ່ໃນປະເທດເຮົາ, ແຕ່ວ່າລາວເຮົານີ້ຈະໜັກໜາແດ່, ບໍ່ວ່າຈະຊອຍຈຸ, ບໍ່ວ່າຈະເລືອດແປ້ງ, ບໍ່ວ່າຈະກ້ອຍກຸ້ງ, ລາບປາ, ຫຍັງດິບຕ່າງໆເນາະ. ເຮົາຮູ້ນຳກັນຢູ່ແລ້ວເນາະວ່າມັນເປັນພາຫະນຳໂລກເຂົ້າສູ່ຮ່າງກາຍຂອງທ່ານ, ໂດຍສະເພາະພະຍາດໃບໄມ້ໃນຕັບທີ່ມາຈາກປາ, ຍິ່ງເປັນປານ້ຳຂອງແຮງຫຼາຍເນາະ, ແລ້ວກະສານຕັບຕ່າງໆ, ໄວຣັສຕັບຕ່າງໆ ມາຈາກອາຫານດິບທັງນັ້ນເນາະ. ສະນັ້ນ ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ, ເພາະວ່າການປົກປ້ອງຕັບນີ້ມັນງ່າຍ, ແຕ່ວ່າການປົວຕັບນີ້ມັນຍາກ ແລະທີ່ສຳຄັນເນາະ ເປັນແລ້ວມັນບໍ່ຄ່ອຍຈະຫາຍສຳລັບພະຍາດຕັບ. ສະນັ້ນ ຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ, ແກ້ເມົາຄ້າງໄດ້ດີດ້ວຍ. ແລະກໍຂໍຝາກສຳລັບຄົນລາວໃນປັດຈຸບັນ ເງິນກີບກໍຍັງອ່ອນຄ່າ, ຢາກໃຫ້ທຸກຄົນຊ່ວຍກັນພະຍຸງຄ່າເງິນກີບໃຫ້ກັບມາແຂງຄ່າດັ່ງເດີມ ແລະກໍຢ່າລືມສົ່ງເສີມສິນຄ້າທີ່ເປັນຂອງຄົນລາວ ທີ່ຜະລິດພາຍໃນລາວ ເພື່ອຫຼຸດຜ່ອນການນຳເຂົ້າສິນຄ້າທີ່ບໍ່ຈຳເປັນຈາກຕ່າງປະເທດ. ແລະສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ, ຢາກສົ່ງເສີມ, ຢາກຊັບພອດ, ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ, ກໍຢ່າລືມກົດຕິດຕາມຊ່ອງ, ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວແທ້ໆ ທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. Subscribe for more video.